ຫົວໜ້າຄະນະຮັບຜິດຊອບບ້ານບ້ວງຍິງຊາຍ ເມືອງຈັນທະບູລີ ຕັ້ງເປົ້າໝາຍຈະເອົາຫຼຽນຄຳ ແລະ ຫຼຽນເງິນໃຫ້ໄດ້ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ນີ້. ທ່ານ ແສງອາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ທັງເປັນຫົວໜ້າຄະນະຮັບຜິດຊອບກິລາບານບ້ວງຍິງຊາຍຂອງເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ຫຼັງຈາກໄດ້ຮັບຂໍ້ຕົກລົງໃຫ້ເປັນຜູ້ຮັບຜິດຊອບກິລາບານບ້ວງເມືອງຈັນທະບູລີ ໄດ້ດຳເນີນການກະກຽມຄວາມພ້ອມໃນທຸກດ້ານ, ທັງການຈັດຕັ້ງຄະນະນຳ, ຄູຝຶກ, ນັກກິລາ, ພ້ອມກັບການປະຊຸມປຶກສາຫາລືຮ່ວມກັບຫ້າງຮ້ານ ແລະ ພາກສ່ວນອຸປະຖຳຕ່າງໆ. ສຳລັບການແຂ່ງຂັນຄັ້ງນີ້, ເມືອງໄດ້ສົ່ງນັກກິລາບານບ້ວງຍິງຊາຍຈຳນວນ 60 ກວ່າຄົນ ແລະ ຄູຝຶກ 18 ຄົນເຂົ້າຮ່ວມ, ພ້ອມທັງເປົ້າໝາຍຄວ້າເອົາຫຼຽນຄຳໃນປະເພດບານບ້ວງຊາຍ ແລະ ຫຼຽນເງິນບານບ້ວງຍິງ. ສຳລັບການຝຶກຊ້ອມ, ນັກກິລາໄດ້ຮັບການສະໜັບສະໜູນສະຖານທີ່ ແລະ ຫໍພັກຈາກໂຮງຮຽນຫຼຽວໂຕ້, ໄດ້ຝຶກຊ້ອມປະຈຳທຸກມື້, ພ້ອມດ້ວຍການຊ່ວຍເຫຼືອຈາກຄະນະພັກ, ຄະນະນຳຂອງເມືອງທີ່ໄດ້ມອບເງິນສົດ, ນ້ຳດື່ມ ແລະ ອຸປະກອນກິລາ ເພື່ອສົ່ງເສີມການຝຶກຊ້ອມໃຫ້ມີປະສິດທິຜົນສູງສຸດ. ເຈົ້າ, ສະບາຍດີບັນດາທ່ານຜູ້ຊົມຢູ່ທາງບ້ານທີ່ນັບຖື. ຂ້າພະເຈົ້າໃນນາມຄະນະຮັບຜິດຊອບກິລາບານບ້ວງຍິງຊາຍນະຄອນຫຼວງວຽງຈັນ ກໍຄືເມືອງຈັນທະບູລີ. ຂ້າພະເຈົ້າຊື່ ແສງສະຖິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ຊຶ່ງໄດ້ຮັບການມອບໝາຍໃຫ້ເປັນຄະນະນຳພາບານບ້ວງເຂົ້າຮ່ວມກິລາແຂ່ງຂັນມະຫະກຳກິລານະຄອນຫຼວງເປັນເຈົ້າພາບໃນຄັ້ງນີ້, ຊຶ່ງພວກເຮົາໄດ້ຮັບການແຕ່ງຕັ້ງ ແລະ ໄດ້ຈັດບັນດານັກກິລາ ແລະ ຄູຝຶກໃຫ້ມີການຝຶກຊ້ອມ. ໃນການຝຶກຊ້ອມໃນໄລຍະຜ່ານມາຫັ້ນ ເຫັນວ່ານັກກິລາແຕ່ລະທ່ານມີຄວາມຕັ້ງໃຈ ແລະ ຕັ້ງໃຈຝຶກຝົນຕາມເກມຂອງໂຄ້ຊໄດ້ວາງໄວ້. ທີມງານນັກກິລາຂອງບານບ້ວງຂອງຂ້າພະເຈົ້າ ລວມທັງຄູຝຶກ ມີ 80 ກວ່າຄົນ, ໃນນັ້ນມີທັງຍິງ ແລະ ຊາຍ. ພ້ອມກັນນີ້ ໃນການຝຶກຊ້ອມ ແມ່ນພວກເຮົາກໍຍັງໄດ້ຮັບການສະໜັບສະໜູນຈາກບັນດານັກທຸລະກິດຫ້າງຮ້ານຢູ່ພາຍໃນເມືອງຈັນທະບູລີຂອງພວກເຮົາ. ສິ່ງສຳຄັນກໍແມ່ນໄດ້ຮັບການຊຸກຍູ້ຈາກໂຮງຮຽນຫຼຽວໂຕ້ ທີ່ໄດ້ເອື້ອອຳນວຍສະຖານທີ່ຝຶກຊ້ອມ ແລະ ສະຖານທີ່ພັກເຊົາ, ໂດຍສະເພາະແມ່ນເດີ່ນໃນຂອບເຂດດັ່ງກ່າວ. ພ້ອມນັ້ນກໍໄດ້ຍັງມີຊຸກຍູ້ດ້ານປັດໄຈ ເພື່ອສົມທົບໃນການຈັດຊື້ອຸປະກອນໃຫ້ແກ່ນັກກິລາຝຶກຊ້ອມໃນຄັ້ງນີ້. ຜ່ານການຝຶກຊ້ອມ ເຫັນວ່າການຈັດຕັ້ງແຕ່ລະຂັ້ນ ແມ່ນພວກເຮົາກໍຍັງໄດ້ໃກ້ຊິດຕິດຕາມເບິ່ງນັກກິລາຢ່າງໃກ້ຊິດ. ສ່ວນການແຂ່ງຂັນຫັ້ນ ພວກເຮົາກໍໄດ້ຕັ້ງຄວາມຫວັງໃນຄັ້ງງານມະຫະກຳກິລາຄັ້ງນີ້ ໂດຍສະເພາະແມ່ນປະເພດບານບ້ວງຊາຍ ກໍຕັ້ງເປົ້າໝາຍວ່າຈະສາມາດຍາດແຍ່ງເອົາຫຼຽນຄຳ. ສ່ວນນັກກິລາບານບ້ວງຍິງຂອງເຮົາກໍຕັ້ງເປົ້າໝາຍວ່າຈະຍາດແຍ່ງໃຫ້ໄດ້ຫຼຽນເງິນ ເພື່ອມາເປັນກຳລັງໃຈ ແລະ ເປັນການກະຕຸກຊຸກຍູ້ໃຫ້ແກ່ບັນດາຄະນະພັກຄະນະນຳຂອງນະຄອນຫຼວງ ກໍຄືເມືອງຈັນທະບູລີ ແລະ ບັນດາຫ້າງຮ້ານຜູ້ສະໜັບສະໜູນ. ອັນນີ້ອັນປັດໄຈທີ່ພວກເຮົາໄດ້ຕັ້ງຄວາມໝາຍໄວ້ໃນການແຂ່ງຂັນໃນຄັ້ງນີ້. ພ້ອມນີ້ກໍຍັງຊິໄດ້ຮຽກຮ້ອງມາຍັງບັນດາທ່ານຊາວນະຄອນຫຼວງວຽງຈັນ ກໍຄືຊາວເມືອງຈັນທະບູລີ ຈົ່ງຮ່ວມກັນ ຮ່ວມຈິດຮ່ວມໃຈໄປເຊຍ ໄປສົ່ງເສີມໃນກິລາບານບ້ວງໃນຄັ້ງນີ້ຢ່າງເປັນຂະບວນການຟົດຟື້ນ. ມາ ນະ ໂອກາດດັ່ງກ່າວ ຂ້າພະເຈົ້າກໍຂໍສະແດງຄວາມຂອບໃຈອີກເທື່ອໜຶ່ງ ມາຍັງການຈັດຕັ້ງຂັ້ນເທິງ ກໍຄືນະຄອນຫຼວງວຽງຈັນ ທີ່ໄດ້ມອບໝາຍໜ້າທີ່ທີ່ມີຄວາມໝາຍຄວາມສຳຄັນ ໂດຍສະເພາະທີມກິລາບານບ້ວງ ໃຫ້ແກ່ເມືອງຈັນທະບູລີ ໃຫ້ແກ່ພວກຂ້າພະເຈົ້າໄດ້ນຳພາໃນການຈັດຕັ້ງປະຕິບັດຕອນນີ້ ຈະໄດ້ຍາດແຍ່ງເອົາຜົນງານດັ່ງກ່າວໃຫ້ສຳເລັດຕາມລະດັບຄາດໝາຍ. ຂໍຂອບໃຈ. ທ່ານ ແສງອາທິດ ພິມເມືອງ ໄດ້ກ່າວຕື່ມວ່າ ທາງຄະນະກຳມະການໄດ້ຕິດຕາມການຝຶກຊ້ອມຢ່າງໃກ້ຊິດ ແລະ ເຫັນວ່ານັກກິລາ ແລະ ຄູຝຶກທຸກຄົນມີຄວາມມຸ່ງໝັ້ນ, ມີວິໄນ ແລະ ຄວາມຮັບຜິດຊອບສູງ. ຢ່າງໃດກໍຕາມ, ຍັງມີອຸປະກອນບາງປະການເຊັ່ນ ງົບປະມານ ແລະ ອຸປະກອນທີ່ຍັງບໍ່ຕອບສະໜອງໄດ້ດີເທົ່າທີ່ຄວນ, ແຕ່ທາງຄະນະກໍໄດ້ເອົາໃຈໃສ່ແກ້ໄຂໃຫ້ທັນເວລາ. ເພື່ອໃຫ້ການເຂົ້າແຂ່ງຂັນບັນລຸຕາມເປົ້າໝາຍທີ່ວາງໄວ້. ການຝຶກຊ້ອມເຫັນວ່ານັກກິລາແມ່ນມີສັກກະຍະພາບທີ່ດີ, ຄາດວ່າຈະສາມາດຄວ້າເອົາຫຼຽນຄຳໄດ້ຕາມລະດັບຄາດໝາຍ. ແນວໃດກໍຕາມ, ຂ້າພະເຈົ້າໃນນາມຜູ້ຮັບຜິດຊອບບ້ານບ້ວງ ຂໍຝາກເຖິງຄູຝຶກ ແລະ ນັກກິລາ ຈົ່ງເອົາໃຈໃສ່ຢ່າງເຕັມທີ່ ເພື່ອເຮັດໃຫ້ການແຂ່ງຂັນອອກມາສຳເລັດຕາມເປົ້າໝາຍ, ຍາດເອົາຫຼຽນ ແລະ ໄຊຊະນະ ເພື່ອຄວາມເອກອ້າງທະນົງໃຈ. ພ້ອມເປັນກຳລັງໃຈໃນການແຂ່ງຂັນ ແລະ ເຊີນຊວນທຸກພາກສ່ວນ ຕະຫຼອດຮອດປະຊາຊົນຊາວເມືອງຈັນທະບູລີ ໃຫ້ການສະໜັບສະໜູນ ແລະ ເຊຍນັກກິລາບານເຕະຂອງເມືອງໃນການແຂ່ງຂັນຄັ້ງນີ້ ໃຫ້ບັນລຸຜົນສຳເລັດຕາມເປົ້າໝາຍທີ່ວາງໄວ້, ພ້ອມທັງຂໍຮຽກຮ້ອງໃຫ້ປະຊາຊົນຮ່ວມກັນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ເພື່ອໃຫ້ການເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຂອງນະຄອນຫຼວງວຽງຈັນ ສຳເລັດດ້ວຍຄວາມຮຽບຮ້ອຍ ແລະ ຈົບງາມ.